ພີ່ນ້ອງເອີຍ ເພິ່ນກຶບກຸກກະເດຍແທ້ອັນນີ້ເນາະ. ແລ້ວແຫຼະ ໂຕບາງພື້ນອັນນີ້ ພີ່ນ້ອງເອີຍ ໄມ້ ເພິ່ນກໍກຳລັງອ່ານຟີຊິກຢູ່ທາງນີ້ ພີ່ນ້ອງເອີຍ ຄິດໄລ່ຕົວເລກຢູ່ເນາະ ຊ່າງເນາະ. ກໍຄຽດຢູ່ເບິດມື້ຜູ້ນີ້ ຫູບໍ່ໜວກບໍ່ອ້າຍ? ຫູບໍ່ອື້ບໍ່? ຢ້ານວ່າຫູ ເຮົາດິນນຳກົບຫຼາຍ ມັນຫູອື້ເນາະ. ດີປ້າລຸງແດ່ ສະບາຍດີເນາະ ພໍ່ແມ່ໃຈດີເພິ່ນຊ່ອຍໃຫ້ຕູ້ພໍ່ເພິ່ນມີມື້ນີ້ໄດ້ເນາະ. ໂອ້ຍເນາະ ບໍ່ຄິດບໍ່ຝັນເນາະພໍ່ເນາະ ວ່າຊິໄດ້ເຮືອນໃຫຍ່ຂະໜາດນີ້ເນາະ. ລູກກໍດີໃຈນຳເດີເນາະ ຢູ່ນຳລູກນຳເຕົ້າແລ້ວ ພີ່ນ້ອງເອີຍເນາະ. ພຸ້ນແຫຼະ ກຳລັງຊິຕຳໝາກຫຸ່ງເນາະ. ຕຳໝາກຫຸ່ງນີ້ບ້ານເຈົ້າວ່າແນວໃດກໍ ພາສາເຈົ້າ? ຕຳໝາກຫຸ່ງ ຕຳໝາກຫຸ່ງ ເຮັດບາດນີ້ ປຶບລົງໄປ. ຄົກໂຕນີ້ສ່ຳກຳປັ້ນນ້ອງບຸດເພິ່ນເນາະ ບໍ່ໄດ້ກິນເດ້ຫັ້ນ. ເຮັດ ຮຶບ ບໍ່ມີຄົກໃຫຍ່ ຄົກບໍ່ມີ ພີ່ນ້ອງເອີຍ ເພິ່ນກໍເລີຍໃຊ້ວິທີນີ້. ເອົາ ຍວກ ຜູ້ມືສັງຫານເພິ່ນກໍຊ້ອມຢູ່ ພີ່ນ້ອງເອີຍ ເພິ່ນກຳລັງຊິເປັນໜູທົດລອງຢູ່. ຢາມຽງມາໂຕະ ຢາມຽງມາໂຕະກັບເຈົ້າເດີ. ໂອ້ ພີ່ນ້ອງ ເປັນຕາແຊບຢູ່ດອກເນາະ ກິນຫຼາຍຄົນ. ນ້ຳລາຍແຕກນຳ ປ້າລຸງຢາກນຳແລ້ວນີ້ ພີ່ນ້ອງເອີຍເນາະ. ອັນເວົ້າຂະເໝນເປັນບໍ່ ຄົນສ້າງນຳນີ້? ເພິ່ນນີ້ເດ້. ຮະ ເປັນບໍ່ອ້າຍ? ເນາະ ກໍບຸກໜັກອີ່ຫຼີຊ່າງ ພີ່ນ້ອງເອີຍ ຕັ້ງແຕ່ເຊົ້າເນາະ ບໍ່ເຫັນຊ່າງເພິ່ນວາງມືເລີຍ ພີ່ນ້ອງເອີຍ. ໂອ້ ຈັກແມ່ນຊ່າງເພິ່ນພ້າວໄປໃສເນາະ ຊິແມ່ນມີວຽກງານດ່ວນບໍ່ ພີ່ນ້ອງເອີຍ. ເພິ່ນກຶບກຸກກະເດຍແທ້ອັນນີ້ເນາະ. ແລ້ວແຫຼະ ໂຕບາງພື້ນອັນນີ້ ພີ່ນ້ອງເອີຍ ໄມ້ ໂທ້ເນາະ ກາດໃສ່ຮຽບຮ້ອຍແລ້ວນີ້ ໂທ້ ຜະລຶກແທ້ອັນນີ້ເນາະ. ເພິ່ນຊິເອົາໄມ້ ເພິ່ນຊິເລັ່ງມືໃຫ້ເຮັດອັນໄມ້ໂຕນີ້ໃຫ້ແລ້ວນີ້ ພີ່ນ້ອງເອີຍ. ມື້ອື່ນນີ້ຊິໄດ້ປູພື້ນເນາະ ມື້ອື່ນນີ້. ອໍ ນີ້ ທາງນີ້ເພິ່ນກໍກຳລັງອ່ານຟີຊິກຢູ່ທາງນີ້ ພີ່ນ້ອງເອີຍ ຄິດໄລ່ຕົວເລກຢູ່ເນາະ ຊ່າງເນາະ. ໜ້າທີ່ໃຜໜ້າທີ່ລາວ ພີ່ນ້ອງ. ທາງນີ້ໜ້າທີ່ດິນກັບກົບໂຕນີ້ ພີ່ນ້ອງເອີຍເນາະ ດິນກັບກົບກັບຂຽດຢູ່ເບິດມື້ຜູ້ນີ້. ຫູບໍ່ໜວກບໍ່ອ້າຍ? ຫູບໍ່ອື້ບໍ່? ຢ້ານວ່າຫູ ເຮົາດິນນຳກົບຫຼາຍ ມັນຫູອື້ເນາະ. ກົບໄມ້ເບິດມື້ເນາະ. ໂອ້ ຂີ້ໄມ້ເພິ່ນ ພີ່ນ້ອງເອີຍ ໄວ້ໃຫ້ນ້ອງບຸດເພິ່ນສ່ວນໄວ້ເຜົາເນາະ ໃສ່ຜັກໃສ່ຫຍ້າງາມບາດເລີຍ. ນີ້ພີ່ນ້ອງເອີຍ ວາງ ເພິ່ນວາງ ເພິ່ນເອີ້ນໄມ້ຫຍັງອ້າຍ ອັນນີ້ ສ່ວນນີ້ເນາະ ພາສາຊຸມເຈົ້າເອີ້ນໄມ້ຫຍັງອັນນີ້? ໄມ້ໂຕເພິ່ນກາດ ເຮົາຊິຕອກອັນແປ້ນໃສ່ນີ້ ເພິ່ນເອີ້ນໄມ້ຫຍັງ? ນີ້ບໍ່? ແມ່ນ ຍາວກວ່າສິບ ບໍ່ ອັນແບບພາສາແບບບ້ານເຮົາ ເປັນປູນບໍ່? ແມ່ນ ອັນນີ້ນະນີ້ ປາ ປາ ໄມ້ໂຕເຮົາຕອກນີ້ ປາ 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 ແປວ່າຫຍັງປາ? ປາ ເຮົາຊິເຮັດເປັນປູນແຫຼະ. ເອີ້ນມັນໄມ້ຫຍັງ ເພິ່ນເອີ້ນໄມ້ຂໍ້ສອງບໍ່ ມັນໄມ້ຫຍັງ? ອັນນີ້ໄມ້ກາດນີ້ ແມ່ນບໍ່ພີ່ນ້ອງເອີຍເນາະ. ເອົາ ແນວໃດກໍແລ້ວແຕ່ ເອົາ ຈັກເພິ່ນພາສາ ຈັກເພິ່ນເອີ້ນອີ່ຫຍັງພີ່ນ້ອງ ພາສາຊ່າງເພິ່ນນີ້ນະເນາະ. ປະເນາະ. ໂອ້ ຊິຍົວໂຈ້ຍ ຊິຍົວນີ້ໂຈ້ຍ. ໂຈ້ຍ. ໂອ້ ໂຈ້ຍ ໂຈ້ຍເນາະ. ເພິ່ນບາງແບບຕົວພື້ນກ່ອນມື້ນີ້ເນາະ. ໂອ້ ທາງຕູ້ພໍ່ເພິ່ນກໍບໍ່ໄດ້ໄລຍະສາຍຕາເລີຍເນາະ ບໍ່ພັກສາຍຕາເລີຍມື້ນີ້ ເບິ່ງຢູ່ເບິດມື້ ແນມເນາະ. ຖືກອົກຖືກໃຈຢູ່ບໍ່ທາງອັນວ່າພໍ່? ເນາະ ຫຼັງບັກໃຫຍ່ເນາະພໍ່ເນາະ. ໂອ້ຍ ພີ່ນ້ອງເອີຍເນາະ. ເອົາ ສະບາຍດີປ້າລຸງແດ່. ສະບາຍດີເນາະ ພໍ່ແມ່ໃຈດີເພິ່ນຊ່ອຍໃຫ້ຕູ້ພໍ່ເພິ່ນມີມື້ນີ້ໄດ້ເນາະ. ໂອ້ຍເນາະ ບໍ່ຄິດບໍ່ຝັນເນາະພໍ່ເນາະ ວ່າຊິໄດ້ເຮືອນໃຫຍ່ຂະໜາດນີ້ເນາະ. ລູກກໍດີໃຈນຳເດີເນາະ. ຢູ່ນຳລູກນຳເຕົ້າຫັ້ນແຫຼະພີ່ນ້ອງເອີຍເນາະ. ພຸ້ນແຫຼະ ຈົນໄມ້ຫຍັງເພິ່ນເອີ້ນພີ່ນ້ອງເອີຍເນາະ ໄມ້ຍອດທອງ ກະບອງຍອດເພັດພຸ້ນແຫຼະພີ່ນ້ອງເອີຍ. ໃສອັນນ້ອງໆເພິ່ນກຳລັງຊິເຮັດຫຍັງສູ່ຊ່າງກິນອີກອັນນີ້. ໂອ້ ເນາະ ໂທ້ ໂອ້ ອັນນີ້ໃສ່ຫຼາຍແຊບຫຼາຍໂຕນີ້ພີ່ນ້ອງເອີຍເນາະ. ກຳລັງຊິຕຳໝາກຫຸ່ງເນາະ. ຕຳໝາກຫຸ່ງນີ້ບ້ານເຈົ້າວ່າແນວໃດກໍພາສາເຈົ້າ? ຕຳໝາກຫຸ່ງ ຕຳໝາກຫຸ່ງ ຕຳໝາກຫຸ່ງ. ຮະ? ກະ ກໍ ກະ ກະ ຕຳກໍຄືກະ ຕຳນີ້ກະ ກະເນາະ ຕຳນີ້ກະ ກະເອົາຫຸ່ງ. ໂອ້ ໂອເຄ ໂອເຄເນາະ. ບາດໂທ້ ພີ່ນ້ອງເອີຍ ຊົງຊິແສບທ້ອງບາບໆຊ້ຳ ລາວເຮັດເນາະ. ພີ່ທາງນ້ອງບຸດເພິ່ນທາງນີ້ ພີ່ນ້ອງເອີຍເນາະ. ສະບາຍດີເນາະ ກຳລັງອັນຫໍ່ໝາກອັນກະຢູ່. ຫໍ່ໝາກຫຸ່ງນີ້ວ່າຈັ່ງໃດ? ກະຫຸ່ງ ກະຫຸ່ງ ກະຫຸ່ງ. ໂອ້ຍ ພີ່ນ້ອງເອີຍ ກະຫຸ່ງ. ເອົາ ໃຜຊິຕຳ ໃຜຊິຕຳ ເຈົ້າບໍ່? ເອົາ ພີ່ນ້ອງເອີຍເນາະ ທາງນ້ອງບຸດສະບາເພິ່ນຊິລົງມືເປັນແມ່ຄົວສົ້ມຕຳເນາະ ໃຫ້ຊ່າງຊິມ ພີ່ນ້ອງເອີຍ. ແຕ່ລະມື້ກໍຊິແຫຼະ ພີ່ນ້ອງເອີຍເນາະ ຫາຢູ່ຫາອັນນັ້ນສູ່ເພິ່ນກິນເນາະ. ເອົາ ຕຳ ຕຳເນາະ. ຢາກເຫັນເຈົ້າລອງເບິ່ງນີ້ ມັນຊິແຊບບໍ່ ພີ່ນ້ອງເອີຍເນາະ. ເນາະ ຫໍ່ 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 ຫໍ່ເລີຍ ຫໍ່ເລີຍ. ເອີຍເນາະ. ເອົາ ໃຫ້ທາງຄົກ ອັນນັ້ນຄືນ້ອຍແທ້ຄົກເນາະ. ເອົາເນາະ ໂທ້ ມາ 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 ນັ່ງລົງ. ໃສ່ຢູ່ກາງອັນດິນໄປຊີ້ໂລດນີ້ ພີ່ນ້ອງເອີຍເນາະ. ພຸ້ນໆ ນ້ອງເພິ່ນນັ່ງພຸ້ນ. ນັ່ງຢູ່ຫັ້ນ. ອັນນີ້ບອຍເພິ່ນເອີ້ນເນາະ. ເກືອ ແປ້ງນົວເດ້. ແປ້ງນົວຄືກັນ. ໂອ້ ແປ້ງນົວ ແປ້ງນົວເຕ້ເນາະ ແປ້ງນົວເຕ້. ວ້າ ເພິ່ນໃສ່ຫຼາຍແຊບຫຼາຍ. ອ້າຍ ພີ່ນ້ອງເອີຍ ໂອ້ ຊິເອົາແບບອັນນ່າ ສະລາວໄປຊີ້ເລີຍບໍ່? ແມ່ນ. ບໍ່ໄດ້ເອົາເຂົ້າຄົກບໍ່? ບໍ່. ມັນນ້ອຍເນາະ. ໂອ້ຍ ຄົກກໍໄດ້ພີ່ນ້ອງ ບໍ່ສ່ຳຮອດກຳປັ້ນອັນນ້ອງບຸດຊ້ຳເນາະ. ກຳປັ້ນນ້ອງບຸດໃຫຍ່ກວ່າຄົກລາວ. ນ້ຳປາ ອັນນັ້ນ ປາແດກເນາະ ຄູ່ບ້ານເຮົາໄດ໋ນີ້ ພີ່ນ້ອງເອີຍເນາະ. ບ້ານເຮົາກິນແຕ່ຕົວດຽວນີ້ ນ້ຳປາລ້າ ຕົ້ມສຸກ ປຸງລົດ ຕາແມ່ບຸນລ້ຳ. ເພິ່ນບໍ່ໄດ້ຈ່າຍໂຄສະນາດອກພີ່ນ້ອງ ແຕ່ວ່າໂຄສະນາໃຫ້ເພິ່ນເນາະ. ໂຕ ບໍ່ຕ້ອງໃສ່ເກືອເດີເນາະ ບໍ່ຕ້ອງໃສ່ເກືອກໍຢ່າ. ເຄັມຂີ້ມືນ້ອງບຸດບໍ່ແຮງແຫຼະ. ເຮັດບາດນີ້ ປຶກລົງໄປ. ຄົກພໍດີສ່ຳກຳປັ້ນນ້ອງບຸດເພິ່ນເນາະ. ເຈົ້າ ຕານັ້ນຢູ່ບໍ່ເດ້ບາດນີ້ ພີ່ນ້ອງເອີຍເນາະ. ນ້ຳລາຍແຕກ. ຫຼັກການທຳເມນູຂອງກິນແຊບຢູ່ກັບຜູ້ມັກ ພີ່ນ້ອງເອີຍເນາະ. ເອົາບ່ວງໂຄລົນໂຄລົນ ຈັບນຳເດີເອື້ອຍເຈົ້າ. ດຽວຢ້ານຊ່າງບໍ່ໄດ້ກິນເດ້ຫັ້ນ. ເຮັດ ຮຶບ ບໍ່ມີຄົກໃຫຍ່ ຄົກບໍ່ມີ ພີ່ນ້ອງເອີຍ ເພິ່ນກໍເລີຍໃຊ້ວິທີນີ້. ເອົາ ຍວກ ຜູ້ມືສັງຫານເພິ່ນກໍຊ້ອມຢູ່ ພີ່ນ້ອງເອີຍ ເພິ່ນກຳລັງຊິເປັນໜູທົດລອງຢູ່. ເຮັດ ເຄື່ອງບໍ່ພໍແລ້ວ ແຕ່ເບິ່ງເນາະ ມີໝາກເລັ່ນ. ຍັງຊິຢາກຈາງຢູ່ ເບິ່ງຊົງແລ້ວ. ເລີ່ມມີກິ່ນໂຊຍຂຶ້ນມາແລ້ວເດ້ ພີ່ນ້ອງເອີຍເນາະ. ຊົງຊິແຊບເປັນຄວາມລາວຢູ່ເດ້. ນີ້ ຮຶບ ນີ້ທ່ານຜູ້ຊົມເພິ່ນນີ້ ພີ່ນ້ອງເອີຍ. ຍາຍກໍກິນບໍ່? ຍາຍເຈົ້າກິນບໍ່? ຮະ? ບໍ່ກິນບໍ່? ກິນບໍ່ໄດ້ ເຜັດ. ເຜັດ ເຜັດພາສາເຈົ້າວ່າຈັ່ງໃດ? ເຜັດ ຮາຍ ເຮັດດຽວ. ຮະ? ເຮັດ ເຮັດດຽວ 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 ເຮັດດຽວ. ໂອ້ຍ ເວົ້າຍາກແທ້ນີ້ເນາະ. ອັນເຜັດເນາະ ແມ່ນບໍ່? ໂອ້ຍ ເພິ່ນໃສ່ດິ້ນ ເພິ່ນອັນດີເດ້ ເພິ່ນຢູ່ພີ້ ພີ່ນ້ອງ. ເອົາ ສູດອັນບໍ່ຕາຍໂຕເນາະ. ຊິມ ຊິມ. ຮຶບ ປັບ ແຕ້ມ ສະໝ້ອຍ ພີ່ນ້ອງເອີຍ. ແອມບໍ່? ໂອ້ ບໍ່ທຳມະດາເດີນ້ອງບຸດເພິ່ນນີ້. ເອົາລົງອີກ ປາລ້າແມ່ນບຸນລ້ຳ. ອຶບ ເຂົ້າໄປ. ໂອ້ຍ ບາດນີ້ ເອົາ ເຮັດ ແຊບບາດນີ້. ເອີຍ ພີ່ນ້ອງເອີຍເນາະ. ເອົາ ໃຫ້ນ້ອງເພິ່ນຈັດການບາດນີ້. ແຊບ ເມນູເດັດ. ອັນນີ້ເປັນພີ່ນ້ອງກັນບໍ່? ເຈົ້າກັບລາວ ເປັນເຮືອນໃກ້ກັນບໍ່? ເຮືອນເຈົ້າຢູ່ໃສ? ນີ້ ຍາດພີ່ນ້ອງເຮືອນໃກ້ເຮືອນຄຽງນີ້ເນາະ. ເອົາອ້າຍ ເອົາອ້າຍນະ ນ້ອງພໍ່ ເອື້ອຍສະໃພ້ ເອື້ອຍສະໃພ້ຫະ ອັນ ເອື້ອຍສະໃພ້ ພີ່ນາງ ພີ່ນາງເນາະ. ແມ່ນ ພີ່ນາງເນາະ. ແມ່ນບໍ່? ນ້ອງພໍ່ ນ້ອງພໍ່ ອາວ ອາເນາະ. ອາ ແມ່ນ ເອີ້ນ ຕ້ອງເອີ້ນອາ. ລູກໃພ້ ຂ້ອຍເປັນລູກໃພ້ ພໍ່ລາວເອີ້ນລູກໃພ້. ເຈົ້ານະເອົາອັນ ເອົາຫຼານ ເອົາຫຼານ. ໂດຍ ເອົາຫຼານພໍ່ເຈົ້າ. ໂດຍ ໂອ້ຍ ພີ່ນ້ອງເອີຍ ສັດເອີ້ນຍາກບາດເນາະ. ແອມຈູ ເອົາ ແຊ ຊບ. ແຊບໆ ເພິ່ນວ່າ ພີ່ນ້ອງເອີຍ ແຊບເອງ ຕຳເອງ ແຊບເອງເນາະ. ຊ່າງເພິ່ນບໍ່ໄດ້ລົງ ເພິ່ນບໍ່ໄດ້ນັ້ນໃດ ກຳບໍ່ແລ້ວເນາະ. ຊ່າງເລັ່ງຕະຫຼອດໄດ້ຊ່າງເດ້. ໂອ້ ຊິກະໃຫ້ມັນແລ້ວໂຕນີ້ມື້ນີ້ເນາະ. ໂດຍ ໂດຍ. ມື້ອື່ນເດ້ແມ່ນປູ. ມື້ອື່ນແມ່ນປູ. ໂອ້ໂຫ ພີ່ນ້ອງເອີຍເນາະ ນີ້ລົງມື ໄມ້ງາມໆເລີຍພີ່ນ້ອງເອີຍ ເພິ່ນເຮັດເນາະ ຄັກໆໆ. ແກ່ນສົດກໍໄດ້ໄມ້ນີ້ເດ້. ມີແຕ່ໄມ້ ບໍ່ໄດ້ຕິດມົງຕິດໝອກເລີຍພີ່ນ້ອງເອີຍເນາະ ງາມອີ່ຫຼີ ດຳ ດຳອຸ້ມທຸ່ມເນາະ. ໂທ້ ເຮືອນງາມແລ້ວ ເຮືອນນ້ອງບຸດ ໄມ້ຄັກອີ່ຫຼີ ໄມ້ໃຫ້ກວ່າຕອນຊີ້ນ ພີ່ນ້ອງ ດຳອຸ້ມທຸ່ມ. ໃສ່ໄມ້ໃຫຍ່ ໃສ່ໄມ້ໜາ ໃສ່ໄມ້ຫຼາຍອີກ ພີ່ນ້ອງເອີຍເນາະ. ເອົາ. ມາແມ່ ມາແມ່ ລົງມາກ່ອນ ຊ່າງລົງມາກິນອັນນີ້ນຳເພິ່ນກ່ອນ ມາຊິມ ຊັ້ນເພິ່ນບໍ່ເຮັດໃຫ້ກິນອີກເດ້ເນາະ. ກິນບໍ່ໝົດແລ້ວເພິ່ນບໍ່ເຮັດກິນອີກເດ້. ເພິ່ນຮ້າຍເດ້ຫັ້ນເນາະ. ໂອ້ ໂທ້ ລຸ້ນແບບລຸ້ນຢືນກິນໂລດນະ ອັນນີ້ພີ່ນ້ອງ ຕາມເບິ່ງເນາະ. ມາ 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 ເອົາ ເອົາ ເອົາເນາະ ເອົາເລີຍ ເອົາເລີຍ. ນີ້ຍຸບໆຢູ່ທາງນີ້ພີ່ນ້ອງເອີຍເນາະ ຈັກແຊບບໍ່ແຊບເນາະ. ເອົາ ກິນ ກິນ ເອີ້ນອັນນ່າ ເອີ້ນແດ່ ເອີ້ນ FC ເພິ່ນແດ່ ເພິ່ນເບິ່ງຢູ່ນີ້. ກິນໝ້ຽງເດີ FC ເອີຍ. ໂອ້ ກິນໝ້ຽງ. ຈາໝ້ຽງອາຫົງເດີ. ຈາອາຫົງ. ເອີ ກິນເຂົ້າ ຕຳບັກຫຸ່ງ. ໂອ້ ຊົງຊິເປັນຕາແຊບ. ເຢີ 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 ຈາໝ້ຽງມາໂຕະເຢີ. ຈາໝ້ຽງມາໂຕະ. ຈາໝ້ຽງມາໂຕະກັບເຈົ້າເຢີ. ໂອ້ ພີ່ນ້ອງ ເປັນຕາແຊບຢູ່ດອກເນາະ ກິນຫຼາຍຄົນ. ນ້ຳລາຍແຕກນຳ ປ້າລຸງຢາກນຳແລ້ວນີ້ ພີ່ນ້ອງເອີຍເນາະ. ເອົາ ແຊບໆ ແຊບໆ ແຊບເນາະ. ນັ່ງຢູ່ອັນຕາລ່າງໄປຊີ້ເລີຍພີ່ນ້ອງ ນັ່ງຢູ່ດິນໄປຊີ້ໂລດເນາະ. ທຳມະຊາດ ທຳມະຊາດ. ເອົາ ແຊບໆ ໄປເບິ່ງຊ່າງກ່ອນເນາະ ເພິ່ນແຊບຢູ່ບໍ່? ຕາແອ້ມບໍ່ ຄືອີ່ຫຍັງ? ນີ້ທາງນີ້ ເຜັດຫຼາຍ ເຜັດຫຼາຍ. ອໍ ເຜັດບໍ່? ເຮັດຕຽວ ເຫັນ ເຮັດຕຽວ ເຮັດຕຽວ ເຜັດຫຼາຍ ເຮັດຕຽວ ເຫັນຕຽວ. ໂດຍ ເຫັນຕຽວນີ້ຄືເຜັດເນາະ. ພິກຫຼາຍ ປາຍຂະເໝນ. ອັນເວົ້າຂະເໝນເປັນບໍ່ ຄົນຊ່າງນຳນີ້? ເພິ່ນນີ້ເດ້. ຮະ ເປັນບໍ່ອ້າຍ? ເປັນຢູ່ຊາຍແດນຂະເໝນຈະເປັນ. ເນາະ ພາສາຫວຽດເປັນຢູ່ ພາສາຫວຽດ. ພາສາຫວຽດນີ້ກິນຕຳບັກຫຸ່ງວ່າແນວໃດ? ໂອ້ຍ ບໍ່ຮູ້. ກິນເຂົ້າກິນນ້ຳ ພາສາຫວຽດ. ເນາະ ແຕ່ພາສາຂະເໝນມັນກໍຢາກຄ້າຍໆກັບຊຸມເຈົ້ານີ້ແຫຼະເນາະ ຢາກຄ້າຍກັນຢູ່. ຈັກອັນຄົນ ຈັກສີ່ຊ່າງນີ້ບໍ່ ອັນທີມຊຸມເຈົ້າ ສີ່ຄົນນີ້ບໍ່? ໂດຍ. ອັນຊິມີຜູ້ນີ້ ອັນຊ່າງລອດເນາະ. ໂດຍ. ແລ້ວກໍຜູ້ນັ້ນຊ່າງຫຍັງກໍຖືໝວກ ໄອ້ຊ່າງ ຊ່າງອັນວ່າຟີຊິກນະພີ່ນ້ອງເອີຍ ເພິ່ນ ອັນຊື່ນີ້ໃດ ໄອ້ຊ່າງ? ໂອ້ຍ ເອົາຫົ່ມຄາປາກຢູ່ພີ່ນ້ອງລາວກັນເນາະ. ອ້າຍຫຍັງກໍເຈົ້າ? ໄຊ. ອໍ ຊ່າງໄຊເນາະ. ຊ່າງໄຊ ອັນລູກຈັກຄົນນະຊ່າງໄຊ? ສາມ. ສາມຄົນເຈົ້າເນາະ. ຜູ້ນີ້ຊ່າງລອດນີ້ ສີ່ ຜູ້ນີ້ພີ່ນ້ອງເອີຍ. ຜູ້ນັ້ນເດ້ອ້າຍ ຊື່ນີ້ໃດເຈົ້າ? ຮະ? ເນີຍ. ອາເນີຍ ເນີຍ ອ້າຍເນີຍເນາະ. ລູກຈັກຄົນລະ? ລູກຫ້າ. ອໍ ໂທ້ ຫຼາຍແທ້ຜູ້ນີ້ພີ່ນ້ອງເອີຍເນາະ. ເອົາລູກຫຼາຍເລີຍ. ລູກຫ້າຄົນ ລູກສີ່ຄົນ ຫ້າຄົນ ແຕ່ລະຄົນເນາະ. ສາຍຈວດຂະໜາດ ອັນທີມເພິ່ນພີ່ນ້ອງເອີຍ ກິນຕຳບັກຫຸ່ງກໍໄວອີກເນາະ ຄາວດຽວເບິດ. ໂອ້ຍ ກະດຽວປັບເນາະ ກ້ຽງເຕີດເຕີດ. ແຊບພີ່ນ້ອງເອີຍເນາະ. ໂອ້ ເອົາເນາະ ໃຫ້ຊ່າງເພິ່ນລົງໄມ້ລົງມືມື້ນີ້ພີ່ນ້ອງເອີຍເນາະ. ເບິ່ງການເຮັດວຽກຂອງພວກເພິ່ນກໍຖືວ່າລະອຽດອ່ອນເນາະ ໄວ ລວດເລັວເນາະ. ຄາວດຽວແປັບດຽວພີ່ນ້ອງເອີຍເນາະ ປຸບປັບປຸບປັບເນາະ. ເອົາ ມີແຕ່ວ່າມື້ອື່ນເນາະ ເຮົາມາເກາະຕິດເບິ່ງວ່າທາງທີມຊ່າງເພິ່ນຊິປູພື້ນສຳເລັດບໍ່ເນາະ. ມື້ອື່ນມື້ນີ້ ໂອ້ ແລ້ວເດນີ້ພີ່ນ້ອງເອີຍເນາະ ເປັນອັນຮູບເປັນຮ່າງສ່ຳນີ້ແຫຼະເນາະ ຖືວ່າລວດເລັວວ່ອງໄວ. ປາດໂທ້ ພີ່ນ້ອງເອີຍເນາະ ເຮັດຕິເພິ່ນບາດນີ້ ເຫື່ອໄຫຼໄຄຍ້ອຍບາດນີ້ ເອົ້າ. ເບິດເນາະ ຄາວດຽວ ແຊບ ກິນຫຼາຍຄົນເນາະ. ມີແຕ່ຊິ ບ່າວຈັນຊິໄປປ້າແລ້ວ ຄັນກິນອີ່ມແລ້ວກໍບາດນີ້ ມື້ອື່ນເພິ່ນເລີຍຊິມາໃໝ່ເດີເນາະ. ມີແຕ່ຊິຝາກກັນ ອັນນີ້ຂອງບ່າວຈັນເອງເນາະ ລັກເອົານຳຮ້ານເມຍເຈົ້າຂອງຫັ້ນແຫຼະເນາະ ເອົາມາແຈກເນາະ ເອົາໄວ້ໃຫ້ເຈົ້າຕົ້ມສູ່ຊ່າງກິນມື້ອື່ນເດີ. ອັນນີ້ແຫຼະ ຕົ້ມສູ່ໝູ່ສູ່ພວກ ເພິ່ນບໍ່ມີແນວກິນກະກິນໝີ່ກິນມາໄປກ່ອນເນາະ. ເອົານ້ອງ ເອົາ ພີ່ນ້ອງກໍຊ່ອຍກັນເນາະ. ບ່າວຈັນກໍຢາກຊ່ອຍຫຼາຍກວ່ານີ້ຢູ່ ແຕ່ບໍ່ມີຄືກັນເນາະ. ແຊບໆ ແຊບໆ ເອົາ ໄປປ້າກ່ອນເດີ ສະມື້ນີ້ເດີ ເຈີກັນໃໝ່ມື້ອື່ນ. ເມືອຫາອາບນ້ຳອາບທ່າກ່ອນ ຮ້ອນມື້ນີ້ເນາະພໍ່ເນາະ. ຫາແນວກິນ ໃສ່ເບັດອີກບໍ່ມື້ນີ້? ບໍ່ ບໍ່ ແກງຊື່ປາເຮົາຢາກຕາມນະ ໝົດມັນ ນາງບຸດກິນແລ້ວ ຜົມເສຍໃຈ. ບໍ່ ເຈົ້າເອົາປານ້ອຍບໍ່ໃສ່? ໂອ້ ເອົາປາຊິວນ້ອຍໃສ່. ຮູ້ວ່າຊິໃສ່ເບັດ. ເອົາປາຊິວຫຼືປາໃຫຍ່? ປາຊິວນ້ອຍນັ້ນແຫຼະ. ໂອ້ ມີຢູ່ປາຄໍ່ຢູ່ພີ້ກະເນາະ. ມີ. ໂອ້ ໂອ້ ຄັນພໍລົງຈັນນີ້ຄັກແລ້ວ. ອັນນັ້ນບໍ່ ເອົາອັນນັ້ນໃສ່ຫັ້ນບໍ່? ມື້ໜ້າອັນພາໃສ່ເບິ່ງນີ້ເດີ ເນາະ ຊິໃຫ້ພາເລາະໆເບິ່ງ. ລົງກ່ອນຈັ່ງໃສ່ໄດ້. ນ້ຳມັນໜ້ອຍກວ່ານີ້ກ່ອນບໍ່? ໂອ້ ເອົາ ສະພີ່ນ້ອງເນາະ ອົດນອນຢູ່ນີ້ກ່ອນ ທຸພໍ່ ມື້ແລງເນາະ. ໃຄຢູ່ດອກ ມັນຮ້ອນຢູ່ ນອນສະບາຍ. ແໜ້ນໜາດີພີ່ນ້ອງເອີຍ ທາງອັນເພິ່ນເນາະ. ເອົາ ໄປປ່າເດີພໍ່ເດີ ມື້ນີ້ສະບາຍດີເນາະ. ໂຊກດີ ມື້ອື່ນມາໃໝ່ເດີແມ່ເດີ. ເມືອກ່ອນມື້ນີ້ ດຽວຊິມາຫາໃໝ່. ເອົາ ພີ່ນ້ອງເອີຍເນາະ ກະນີ້ແຫຼະ ໃຫ້ຊ່າງເພິ່ນເຮັດມື ລົງມືຈົນຄ່ຳມື້ນີ້ພີ່ນ້ອງເອີຍເນາະ. ມື້ດຽວເກືອບແລ້ວໂຄງຮ່າງເນາະ. ຖືວ່າລວດເລັວວ່ອງໄວເນາະ ສາຍຈວດຂະໜາດເນາະ. ບໍ່ໄດ້ຢຸດບໍ່ໄດ້ຢ່ອນພີ່ນ້ອງເອີຍ ຢູ່ເບິດມື້ເນາະ ປີນຂຶ້ນປີນລົງ. ຮຽບຮ້ອຍເບິດແລ້ວ ວາງໄມ້ເນາະ. ໄປຊະ ໂອເຄແລ້ວ ມື້ນີ້ພີ່ນ້ອງ ທາງບ່າວຈັນກໍຊິຂໍໂຕໄປທາງອື່ນຕໍ່ກ່ອນເນາະ. ຢູ່ນີ້ເບິດມື້ເລີຍ ບໍ່ໄດ້ໄປທາງໃດເລີຍມື້ນີ້ພີ່ນ້ອງເອີຍເນາະ. ກະຈັ່ງໃດກໍຂອບພະຄຸນທາງຜູ້ເບິ່ງຜູ້ຊົມເນາະ. ຂໍໃຫ້ໂຊກໝານລ່ຳລວຍ ລ່ຳລວຍເນາະ. ບໍ່ວ່າເຮັດທຸລະກິດການງານໃດໆ ກະຂໍໃຫ້ເຮັງໆປັງໆ ລ່ຳໆລວຍໆເນາະ. ນອນຫຼັບໄດ້ເງິນໝື່ນ ຕື່ນໄດ້ເງິນແສນເດີເນາະ. ມີແຕ່ຄວາມສຸກຂັງພະລັງໝັ້ນຍືນໃນຮ່າງກາຍພີ່ນ້ອງເອີຍເນາະ. ມີແຕ່ຄວາມຕະຫຼອດປອດໄພ ບໍ່ວ່າຊິເດີນທາງໄປໃກ້ໄປໄກເນາະ ດ້ວຍຄວາມສະຫວັດດີພາບເນາະ ປາສະຈາກໂລກໄພໄຂ້ເຈັບເດີພີ່ນ້ອງເອີຍ. ທາງບ່າວຈັນກໍໄດ້ບໍ່ມີຫຍັງຈະຕອບບຸນແທນຄຸນ ມີແຕ່ຄຳເວົ້າຄຳຈານີ້ແຫຼະພີ່ນ້ອງເນາະ. ໄປ ລາກ່ອນ ສະບາຍດີ ມື້ນີ້ໄປແລ້ວ.